ກາບສະບາຍດີພໍ່ແມ່ພີ່ນ້ອງປ້ອງປາຍສູ່ຜູ້ສູ່ຄົນເນາະ. ນ້ອງອຽງກໍຕື່ນແຕ່ເຊົ້າມາເອົາໜໍ່ຂ່າພີ່ນ້ອງ ເອົາດຶງ ໂອ້ ມີແຕ່ອັນງາມໆເລີຍພີ່ນ້ອງ ເຫັນແລ້ວກໍໄດ້ ໂອ້ໂຫ ໂອ້ໂຫ ໂອ້ ໜໍ່ໃຫຍ່ໆເລີຍພີ່ນ້ອງປ້ອງປາຍເຮົາ ຜູ້ໃດຊອບບັນຍາກາດແບບນີ້ແດ່ ໂອ້ ຄັກໆໆ ມິ້ນມາເດີທຸກຄົນ ທຸກຄົນເອົາໄປເຮັດອີ່ຫຍັງກິນແດ່ພີ້ ໜໍ່ບັກໃຫຍ່ໆໜຶ່ງເນາະ. ບາງຄົນກໍວ່າໄປຈ້ຳແຈ່ວນ້ອງອຽງ ໄປລວກໄປໜຶ້ງເນາະ ນ້ອງອຽງເອົາໄປລວກເດ້ນີ້ເນາະ. ແລ້ວກໍນ້ອງອຽງມັກກິນແກງ ຫຼືວ່າອ່ອມໃສ່ອັນນັ້ນນະພີ່ນ້ອງ ອ່ອມໃສ່ຊີ້ນໝູ ຫຼືອີ່ຫຍັງເນາະ ນ້ອງອຽງກໍເກັບໄປຢ່າງດຽວ ແລ້ວກໍມາເກັບຜັກຕຳນິນວ່າຊັ້ນ ໂອ້ຍ ມາລວກໃສ່ກັນເນາະ ແລ້ວເຮົາກໍໄປເກັບໄປເລື້ອຍໆ ພີ່ນ້ອງ. ໂອ້ ຄັກຫຼາຍ ຄັກຫຼາຍ ແບບອັນຜັກຕຳນິນກໍຢູ່ຝັ່ງໄທນີ້ຊິຫຼາຍເດ້ພີ່ນ້ອງເອີຍ ມັນເກີດໄດ້ທຸກທີ່ເນາະ ມັນກໍເປັນຄົນ ມັນຈະຫຼາຍໆແດ່. ນ້ອງອຽງກໍເດ້ ຫິວມາບ່ອນນີ້ກໍເຫັນອີກແລ້ວ ມີແຕ່ຍອດງາມໆ ພີ່ນ້ອງ ບໍ່ໄດ້ເກັບສອງມື້ ແລ້ວກໍຍອດໜໍ່ຂ່າ ດອກຂ່າ ໂອ້ຍ ຄົບຈົບເລີຍພີ່ນ້ອງ. ເກັບຜັກມາກິນ ເມືອລວກກິນຈ້ຳແຈ່ວເນາະ ອຽງເກັບຜັກເມືອລວກກິນ ຕື່ນແຕ່ເຊົ້າເລີຍເດ້ນີ້ ຍັງບໍ່ທັນໄດ້ເຮັດອີ່ຫຍັງ ໜາສົດໆ ໄປເລາະປ່າເກັບອັນນັ້ນເສີຍ ເຫັນບໍ່ ໄປເກັບຜັກເລີຍ. ບັນຍາກາດກໍ ພີ່ນ້ອງເອີຍ ບັນຍາກາດກໍງາມໆເດ້ ເອົາມາຖ່າຍໃຫ້ FC ເບິ່ງແດ່ ດອກຂ່າງາມໆນີ້ວ່າຊັ້ນເດ້. ມັນແກ່ແລ້ວເນາະພີ່ນ້ອງເນາະ ມັນແກ່ ມັນກໍຈະມີໂຕແກ່ໂຕອ່ອນ ມັນກໍຈະເກີດໃໝ່ເລື້ອຍໆ. ນ້ອງອຽງກໍເກັບຜັກອັນນັ້ນໄປກ່ອນເນາະ ແລ້ວເຮົາກໍຊິໄປເກັບຜັກໜາມເດ້ພີ່ນ້ອງ. ໄປ ດຽວລໍລຸ້ນກັນວ່າຝັ່ງໄທເອີ້ນຜັກອີ່ຫຍັງເນາະ ແຕ່ລະທ້ອງຖິ່ນນີ້. ມາເຫັນດອກຂ່າອ່ອນດອກໜຶ່ງ ໄດ້ເມືອລວກກິນແລ້ວ ນີ້ອ່ອນໆເລີຍເນາະ. ແລ້ວກໍມາດຶງເອົາໜໍ່ ໂອ້ຍ ຢູ່ບ່ອນດຽວນີ້ມີຫຼາຍແຮງພີ່ນ້ອງ ດຶງເອົາ ດຶງເອົາ ໜຶ່ງໜໍ່ ສອງໜໍ່ ສາມໜໍ່ ສີ່ໜໍ່ ແມ່ ແຕ່ອັນອ່ອນເລີຍ ຫ້າໜໍ່ ໂອ້ ຄຸ້ມກໍນີ້ ຫົກໜໍ່ ມັນກຳລັງຖອດເລີຍ ຝົນຕົກເນາະ ມັນກຳລັງປົ່ງງາມເລີຍພີ່ນ້ອງ. ໄດ້ຫົກໜໍ່ ອູ້ ຖ່າຍໃຫ້ FC ເບິ່ງກ່ອນວ່າຊັ້ນນະ ໄດ້ຫຼາຍແລ້ວ ພໍກິນລະພີ່ນ້ອງ. ໜູອຽງກໍຈະຍ່າງໆໄປ ກິລິຍາວ່າ ເອົ້າ ຈະໄປທາງໃດອີກ? ໂອ້ ໄປເກັບຜັກໜາມວ່າຊັ້ນ ເອົ້າ ປະວາງໄວ້ກ່ອນວ່າຊັ້ນເດ. ໜູອຽງກໍວ່າ ເກັບເອົາຜັກອັນນັ້ນອີກ ມີແຕ່ຍອດງາມໆເດ້ພີ່ນ້ອງເອີຍ. ນີ້ ດຽວຕອນນີ້ເຮົາກໍຊິໄປອັນເກັບ ຫຼັງຈາກທີ່ເກັບຜັກອັນນີ້ ຜັກອີ່ຫຍັງທຸກຄົນ ອ່ານໄປ ເວົ້າໄປເວົ້າມາກໍລືມລະນີ້ ນີ້ໆ ມາຮອດຄອງບາດນີ້ ໂອ້ຍ ໜູອຽງບໍ່ສະອອນຫຍັງ ສະອອນອັນຜັກໜາມພີ່ນ້ອງ ຫຼາຍຄັກ. ໜູອຽງລົງໄປ ໂອ້ ມາໃຫ້ FC ເບິ່ງແດ່ວ່າຊັ້ນເດ ກິລິຍາວ່າຊັ້ນ ພ້າວມາດຽວນີ້ວ່າຊັ້ນເດ. ໂອ້ ມີແຕ່ຍອດອ່ອນໆ ໜູອຽງຈະຫາເອົາຍອດທີ່ມັນຫາກະເກີດຂຶ້ນມາເນາະ ຫາກໍເກີດຂຶ້ນມາເດີ ຫາກໍເກີດຂຶ້ນມາພຸ້ນແດ່ພຸ້ນເນາະ ປິດເອົາ ປິດເອົາ ປິດເອົາເລີຍ. ໂອ້ ເຫັນແລ້ວສຸດຍອດມາກເລີຍພີ່ນ້ອງ ສຸດຍອດ ສຸດຍອດເນາະ ໃນການຫາເກັບຜັກຫັກໜໍ່ ໄປໃສກໍບໍ່ອົດຕາເນາະ ຖ້າເຮົາດຸໝັ່ນຊອກຢູ່ຫາກິນ. ໂອ້ຍ ໜູອຽງເຫັນຜັກຫຼາຍສະອອນແຮງ ເກັບໄປຕົ້ມໄປລວກກິນກ່ອນ. ໂອ້ ຜັກໜາມບ້ານເພິ່ນໂຄດໃຫຍ່ເລີຍເດ້ພີ່ນ້ອງ ໂຄດໃຫຍ່. ໜູອຽງກໍ ໂອ້ ເອົາມາຝາກ FC ກ່ອນຮູບໜຶ່ງວ່າຊັ້ນເດເນາະ. ກ່ອນຜູ້ ອັນແມ່ນເບິດລະພີ່ນ້ອງ ຖີບອັນນີ້ເນາະ. ໜູອຽງກໍເຫັນ ອູ້ ກິລິຍາ ລົງໄປເອົາເຈົ້ານະວ່າຊັ້ນເດ. ມາກໍເຫັນເຫັດ ອັນເຫັນເຫັດຂາວ ແຕ່ວ່າບໍ່ເກັບດອກພີ່ນ້ອງ ປະໃຫ້ເພິ່ນເຖົ້າຊື່ໆເນາະ. ກິລິຍາ ສັ່ງກິລິຍາລຸຍບາດນີ້ ລົງໄປເກັບຜັກໜາມ. ໂອ້ ມີແຕ່ຍອດອ່ອນໆ ບໍ່ເອົາເດີ ໂຕແກ່ຫັ້ນ ຄືບ້ານເຮົາຫັ້ນ ບໍ່ເອົາວ່າຊັ້ນນະ ເອົາໂຕອ່ອນໆ ຫາກໍແຕກຂຶ້ນມາວ່າຊັ້ນເດ. ເພາະວ່າບ້ານເຮົານີ້ມັນຫາຍາກເນາະ ໃບຂຽວໆ ໜ້ອຍໜຶ່ງກໍຈະເອົາຫັ້ນນະ. ສຳລັບເຮົາບໍ່ເອົານີ້ ເສັດຮຽບຮ້ອຍ ເຮົາກໍນຳໄປລ້າງໄປອີ່ຫຍັງເນາະ ພີ່ນ້ອງເນາະ ໄປປອກກັນເລີຍ. ຂອບຄຸນທີ່ຕິດຕາມເດີຄ່ະ.